ຈົ້າເອງບໍ່? ເອີ ແມ່ນແລ້ວ. ໂອ້ ຫາກະຈູດບໍ່ນີ້ນະ? ຕິດແລ້ວ ໂດນແລ້ວ. ຕິດແລ້ວນີ້ເນາະ ຄວັນກຸ້ມໆເລີຍ. ຫາກະຕິດມື້ນີ້ບໍ່ນີ້ນະ? ເອີ ໂອ້ ມັນຊິເປັນຈັ່ງໃດຫັ້ນນະ? ພໍດີຢູ່ບໍ່? ພໍດີບໍ່? ຮັດຢູ່ບໍ່? ກະທຳມະດາ. ພໍດີເນາະ. ອັນນີ້ກະ 500,000 ອັນນີ້ພີ່ນ້ອງ 500,000 ປາຍ ຫຼອງນ້ອຍໆນີ້ກະ. ໂຕນີ້ນະ ບອກລາວແດ່ເດີອ້າຍເດີ ໂຕ ON ນີ້ ໂຕເປີດອັນນີ້ ໂຕນີ້ນະປິດນີ້. ບາດນີ້ພີ່ນ້ອງເນາະ ຕັດພາບມາຢູ່ເຂດຂອງທາງບ່າວແວງເດີພີ່ນ້ອງເນາະ. ຫຼັງຈາກກ່ອນຈະເດີນທາງຂຶ້ນຮອບທີ່ແລ້ວເນາະ ມາຫາທາງບ່າວເພິ່ນໂລດ ບໍ່ຢູ່ພີ່ນ້ອງເນາະ. ມອບເຂົ້າຂອງຈັດໜັກຈັດເຕັມໃຫ້ ກັບມາມື້ທີສອງບໍ່ເຫັນພີ່ນ້ອງເນາະ ກໍເລີຍກັບເຄື່ອງຂອງ ແລ້ວກະບໍ່ຊຽງກໍໄດ້ຂຶ້ນໄປເຮັດວຽກເຮັດງານຢູ່ທາງເຊໂປນເນາະ ກໍຜ່ານໄປ 10 ກວ່າມື້ ແລ້ວບາດນີ້ກັບລົງມາ ບາດນີ້ພີ່ນ້ອງເນາະ ຢູ່ທາງໃດອີກເດ້ບາດນີ້ພີ່ນ້ອງເອີຍເນາະ. ງຽບເຫງົາມິດຊີດີຊະນ້ອຍຢູ່ນີ້. ເຫັນຢູ່ເກີບພີ່ນ້ອງເອີຍ ເກີບຈອດໄວ້ເນາະ ແຕ່ວ່າຖ້າລາວຢູ່ນີ້ ເຮືອນ ຫຼືວ່າໝ່ອງທີ່ຊົນນີ້ຕ້ອງເປີດຜ້າກັ້ງຜ້າມ້າງອອກນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າຮູ້ສຶກວ່າມີຄວັນໄຟເນາະ ເຈົ້າວ່າລາວເຮັດເຕົາຈັກ ຍິນແວ່ວໆວ່າຄ້າຍໆວ່າເຮັດເຕົາເຜົາຖ່ານ ເຮັດກັບໝູ່ຄູ່ວ່າຊັ້ນເນາະ. ເອົາ ດຽວຈັ່ງຊິຍ່າງໄປເບິ່ງເນາະພີ່ນ້ອງເນາະ. ຍ່າງລຸຍຂີ້ຕົມມາຄືເກົ່າພີ່ນ້ອງເອີຍເນາະ. ຟ້າຝົນຕົກເມື່ອວານນີ້ ເບິ່ງນີ້ ປຽກເປ້ຍເບິດເລີຍແຖວນີ້ກະ ໂອ້ຍ ນ້ຳຊຶມເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ຕອນນີ້ກະເວລາປະມານບ່າຍ 3 ໂມງແລ້ວເນາະພີ່ນ້ອງເນາະ. ທ້ອງກໍຮ້ອງ ເຂົ້າກໍຫິວບາດນີ້ພີ່ນ້ອງເນາະ. ເພາະວ່າເຂົ້າທ່ຽງເຮົາຍັງບໍ່ທັນໄດ້ກິນເນາະ. ດຽວຫານຳໂຕເບິ່ງທາງບ່າວແວງກ່ອນພີ່ນ້ອງເນາະ ດຽວຈັ່ງໄປເອົາເຄື່ອງຂອງມາມອບໃຫ້ລາວເນາະ. ກໍຊິມີຢູ່ແພບັດເນາະ ຜືນບັກໃຫຍ່ພີ່ນ້ອງເອີຍ ຮັບຮອງອຸ້ມຮອດກະຕູບລາວ ໝ່ອງລາວຢູ່ພຸ້ນແຫຼະພີ່ນ້ອງ. ຜ້າບັດທີ່ບໍ່ຊຽງຊື້ມາໃຫ້ນີ້ ແລ້ວກະພ້ອມທັງຫຼອກໂຊລາເຊວເນາະ ຫຼອກໂຊລາເຊວພໍໄດ້ງຽງຫັ້ນແຫຼະພີ່ນ້ອງເນາະ. ແລ້ວກະຕອນທີແລກວ່າຊິຊື້ຊີ້ນໝູ ລະຮ້ານໝູບໍ່ໄດ້ຂາຍມື້ນີ້ພີ່ນ້ອງເນາະ ໄດ້ແວະຊື້ປີ້ງໄກ່ຊີໂນມາໃຫ້ລາວໂຕໜຶ່ງ ແລ້ວກະເງິນຈຳນວນທີ່ເຫຼືອກະຊິມອບໃຫ້ທາງນ້ອງເພິ່ນເອົາໄວ້ຊື້ຕະບອກຕະປູ ເພາະວ່າຕະປູກະບໍ່ໄດ້ຊື້ມາແດ່ນະພີ່ນ້ອງເນາະ. ເອົາ ອັນນີ້ກະເປັນນ້ຳຈິດນ້ຳໃຈຈາກເອື້ອຍໃຈດີເນາະ ຢູ່ທາງປະເທດເກົາຫຼີ ພີ່ຄົນເກົ່າຄົນເດີມເດີພີ່ນ້ອງເນາະ. ຂອບມົກຂອບໃຈທາງເອື້ອຍຫຼາຍໆເນາະພີ່ນ້ອງເນາະ ທາງພີ່ອອບເນາະພີ່ນ້ອງເນາະ. ໂອ້ຍ ພຸ້ນ ນຶກວ່າມາບໍ່ຢູ່ນະ. ໂອ້ຍ ມາແຕ່ໃສນະ? ໂອ້ ຈະເນາະ. ວ່າຍ່າງມານີ້ຄືເຫັນເຕົາຖ່ານອັນນີ້ ຄືຈຸພື້ນຫາກະຍັງຮ້ອນຢູ່ຫວາ. ກິນເຂົ້າແລ້ວ ກັນໜຶ້ງເຂົ້າແລ້ວ ກໍໄປເບິ່ງເຕົານຳໝູ່ຫັ້ນ. ບໍ່ ໂດຍ ໂດຍ ເອົາ ສະບາຍດີເນາະ. ສະບາຍດີ. ເບິ່ງເຕົາຢູ່ໃສນະ? ເດ້ ໝ່ອງເພິ່ນຖາກ. ໂອ້ ເຈົ້າບໍ່ເຮັດ ຫຼືວ່າໃຜເຮັດຫັ້ນນະ? ເພິ່ນນັ້ນແຫຼະເຮັດ. ໝູ່ບໍ່? ໂດຍ. ຢູ່ໃສນະ? ພາໄປເບິ່ງແດ່ ບ່າວແວງ. ໄປ ໄປເບິ່ງຈັກໜ້ອຍກ່ອນ ເອົາ. ເຫັນກໍພໍດີມົວໆເນາະ. ໂດຍ. ແຕ່ທາງເຄີຍໄປເຄີຍມາກໍພໍໄດ້ຈື່ໄປ. ໂອ້ ເຮັດຢູ່ໃນພີ້ບໍ່ນະ? ແມ່ນແຫຼະ. ໂອ້ ເຮັດໄວ້ຈຸບໍ່ຖ່ານນະ? ເອີ ເພິ່ນເຮັດໄວ້ດັງ. ເພິ່ນບໍ່ໄດ້ກໍຂາຍນຳແຫຼະເນາະ. ໂດຍ ແມ່ນລະ. ຖ່ານຊຸມມື້ນີ້ກໍຈັກສອບເທົ່າໃດບໍ່? ຈັກ ເຂົາເວົ້າວ່າສອບ 35. ບາງຄົນວ່າສອບ 40. ໂອ້ ແພງຢູ່ຊັ້ນເນາະ. ໂດຍ. ໂອ້ ໂດຍໆ ເອົ້າ ເຮັດຖ່ານເນາະອ້າຍເນາະ. ອໍ ຂອງເຈົ້າເອງບໍ່? ໂອ້ ຫາກະຈູດບໍ່ນີ້ນະ? ຕິດແລ້ວນີ້ເນາະ ຄວັນກຸ້ມໆເລີຍ. ຫາກະຕິດມື້ນີ້ບໍ່ນີ້ນະ? ໂອ້ ຄວັນສີເທົາຂຶ້ນມາຊິໄໝ້ຄັກປານຫຍັງເດ້ນີ້. ແຕ່ເຮົາເອົາອັນນັ້ນແຫຼະ ຂີ້ດິນໂປະໃສ່ອີກເນາະ ຢ່າມັນເຈີນ. ຂອງເຈົ້າບໍ່ໄດ້ເຮັດເນາະ? ໂດຍ. ເອົ້າ ຄືເຫັນບໍ່ຊຽງ ເຫັນຄືເຫັນຂຸດໝ່ອງເທິງຫົວນອນນະ? ຂຸດເທິງຫົວ ຕະກີ້ເພິ່ນນ້ຳມັນຖ້ວມໃນນີ້ເດ້ ແລ້ວເພິ່ນຂຸດດິນຊື່ໆແຫຼະ ໄປມາແລ້ວຂຸດເຮັດດິນໄປ ຈັກຊິເຮັດຫຼືບໍ່ເຮັດບໍ່ຈັກ. ເພິ່ນກໍຫາຈູດໄດ້ນີ້ຕັ້ງແຕ່ມື້ນັ້ນພຸ້ນແຫຼະ. ມັນຝົນຕົກເດ້ເນາະ. ໂດຍ ແມ່ນ. ຕົກຄ່ຳຈູດຍາກ. ໂອ້ ເພິ່ນວ່າ ກູຊິຂຸດໄວ້ນີ້ເລີຍແບງວ່າ ປັດຍາມມັນເປັນຖອກເປັນຖ່ານ ກໍຍັງພໍໄດ້ປັ່ນໃຫ້ມັນດັງ ເພິ່ນເວົ້າ. ແບບຈູດຕົວນີ້ແຫຼະ ແລ້ວກໍຢ່າແລ້ວ ຕົວນັ້ນກໍບໍ່ໄດ້ເຮັດແລ້ວ ເພາະວ່ານ້ຳມັນແຫ້ງແລ້ວ. ເອົາເນາະ ກໍຖືວ່າພໍໄດ້ຈຸເນາະ. ໂດຍ. ເດີມາຫຼິ້ນນຳໝູ່ຄູ່ຢູ່ນີ້ເຈົ້າກໍເນາະ. ໂດຍ ແມ່ນ. ໂອ້ ດີເນາະ. ພໍໄດ້ມີໝູ່ປາກໝູ່ເວົ້ານຳແດ່. ແມ່ນຫັ້ນແຫຼະເນາະ. ເອົາ ໂອເຄເລີຍຊະເນາະ ພໍດີວ່າບໍ່ຊຽງຊື້ແພຕັງມາໃຫ້ເດີ. ໂດຍ ໂດຍ. ມາໃຫ້ອ້ອມໂຕທີ່ເຈົ້າເວົ້າວ່າເຈົ້າຢາກໄດ້ຫັ້ນແຫຼະ. ໂດຍ. ພໍໄດ້ແອ້ມປິດກັ້ນເນາະ. ແມ່ນ. ໂອ້ຍ ຜືນນີ້ບັກໃຫຍ່ເລີຍແຫຼະ ມີແຕ່ວ່າຈັກຊິແນວໃດແລ້ວ ເຈົ້າກໍປາດເບິ່ງເອົາຫັ້ນແຫຼະເດີ ປາດ. ໂດຍ ແມ່ນ. ຕ້ອງແຫກເຄິ່ງເອົາ. ແຫກເຄິ່ງ ເພາະວ່າຜືນໃຫຍ່ແຮງໃດ 10 ແມັດພຸ້ນໃດ. ຮະ ຈັກແລ້ວວ່າທາງບ່າວແວງລາວຊິອ້ອມເບິດເລີຍບໍ່ ຫຼືວ່າ ອ້ອມແລ້ວກໍຊິຕອກໄມ້ແນບເອົາ ຄັນວ່າຜາກະແຕະນີ້ມັນຊິບໍ່ໄດ້ ປວກ. ຂະໜາດວ່າກະຖົງສະບູເປັນນ້ອງປາໄວ້ແຄ່ສອງຄືນໜຶ່ງ ເຖິງພື້ນມັນກັດແຫຼະ. ຊັ້ນກໍເອົາມາແລ້ວກໍຈັ່ງເອົາມາແຫກເນາະ. ໂດຍ. ມາແຫກແລ້ວກໍຕອກໆ ສີນີ້ອາໄສໝູ່ອາໄສຄູ່ນຳແດ່ແຫຼະ. ພໍດີແລ້ວນີ້ ອັນລົບກວນທາງໝູ່ເພິ່ນເຮັດຊ່ອຍນຳເນາະ. ໂດຍ. ແລ້ວກໍອັນກັບມີອັນນີ້ນຳ ຫຼອກໂຊລາເຊວນຳຫຼອກໜຶ່ງ. ໂດຍ. ເອົາໄວ້ຍ່ຽງ ບໍ່ໄດ້ຮຸ່ງຫັ້ນແຫຼະເນາະ. ໂດຍ. ເພາະວ່າເຈົ້າໃຊ້ໂຄມຊັ້ນບໍ່? ໃຊ້ແຕ່ໝໍ້ນັ້ນແຫຼະ ກັດ ມັນສາກບໍ່ໄດ້ແລ້ວໝໍ້ນັ້ນກະ. ໂດຍ ໄປສາຍຍ່າງເມືອກະຕູບພຸ້ນລະ. ໂອເຄເນາະ ເອົາ ດຽວຈັ່ງວ່າກັນ. ລົມເຢັນແທ້ເນາະ. ໂອ້ຍ ເລີ່ມລົມໜາວແລ້ວ. ກະວ່າຊິເບິດຝົນນະບໍ່ ຫຼືຍັງກະບໍ່ຮູ້. ຕ້ອງຮື້ອອກແລ້ວກໍຈັ່ງໃສ່ໄມ້ເນາະ. ໂດຍ. ມີແຕ່ທາງອັນ ໃຫ້ທາງໝູ່ຄູ່ນະເຮັດຊ່ອຍເນາະ. ໂດຍ. ໄປເຈົ້າຍ່າງໆໄປພຸ້ນ. ໄປຍ່າງ ອັນ ໂອ້ ເຕະນ້ຳລະບາດ. ຢ່າຍາກແລ້ວ ຄັນຖ້າວ່າແບບນີ້ນະ. ແຕ່ອອກແຈ້ງໆ ແລ້ວມາເຂົ້າຮົ່ມບາດດຽວນະ ແມ່ນມືດຕຶບເລີຍໂລດ. ເນາະ. ຕະບິດນ້ອງວ່າຊິມ້າງແປ້ນໂຕນີ້ມາແອ້ມເອົາວ່າຕະບິດ. ບໍ່ມີໝູ່ພາເຮັດນຳ ກໍເລີຍຢ່າ. ຄັນຖ້າວ່ານັ້ນກໍບໍ່ຍັບ ຖືວ່າຟ້າຝົນມາມັນຊິຍາກວ່າ ເພາະວ່າອາໄສຊິເຮັດຢູ່ເຮັດກິນຢູ່ນີ້ບາດນີ້. ປວກກໍພິລຶກດີລໍເນາະ ພຸ້ນເນາະ ເຕັມຢູ່. ໂດຍ. ປວກອະເກີນໄປ ມັນຫຼາຍໂພດປວກອະ. ເມື່ອຍແຕ່ເຄາະ ເມື່ອຍແຕ່ຂູດອອກແລ້ວ. ກໍເລີຍຢ່າປາມັນ. ໂດຍ ພໍດີແລ້ວ ໃຫ້ໝູ່ເຈົ້າດອມມານັ່ງຖ້ານີ້ກ່ອນກໍໄດ້. ໄປ ດຽວເຈົ້າຍ່າງໄປລົດພຸ້ນກໍໄດ້ ດຽວໄປເອົາເຄື່ອງນຳກັນ. ຈັ່ງອັນນີ້ ອ້າຍ ດຽວຖ້າຢູ່ນີ້ເດີ ດຽວເຮົາຊິອັນ ໃຫ້ ຊ່ອຍລາວນິດຈັກໜ້ອຍຫັ້ນນະ. ຝົນຕົກຢູ່ບໍ່? ຕົກຢູ່ ມັນຫຳບໍ່ແຮງ. ບໍ່ແຮງເນາະ. ໂດຍ. ຕົກພໍໄດ້ອັນນີ້. ໂອ້ຍ ໄປຍ່າງກ່ອນ. ງົວຄວາຍກໍມີແຕ່ໂຕຕຸ້ຍໆແທ້. ນ້ຳກະຕົກນ້ຳຄັດ. ໂດຍ ກັດໄດ້ບັດ. ພີ່ ພີ່ ເຂົ້າປ່າໄດ້ຫະ. ໃຫ້ຄົນເຮັດຮຸ່ງນຳທາງເນາະ ກໍຍາກແດ່ແຫຼະ. ເນາະ ດຽວຫິ້ວໄປນຳກັນພຸ້ນແຫຼະ. ບໍ່ແວງຍ່າງມາພີ້ເຈົ້າ. ເອົາອັນນີ້ ຫິ້ວກ່ອນ. ອັນນີ້ປີ້ງໄກ່ ອັນນີ້ເດີ ນີ້ ຫິ້ວໝູບໍ່ນີ້ ຈ້ຳໝູບໍ່ນີ້ເດີ. ດຽວເຊີງຊິເອົາໂຕນັ້ນນີ້. ເອົາໂຕນີ້ບາດນີ້ ເອົາ ນີ້ ຈັບຫູຫິ້ວມັນນີ້. ມັນຊິຫຼຸດ ມາຈັບ. ໂອເຄ ໄປ. ມີເສື້ອນຳເນາະ. ເສື້ອມີຈັກໂຕກໍເສື້ອໃສ່? ຫຼາຍໂຕຢູ່. ມັນແບບບໍ່ໄດ້ນັ້ນກໍພໍບໍ່ໄດ້ໃສ່. ໃສ່ແຕ່ຢູ່ແຕ່ໃນຕູ້ນີ້ ເບິດນັ້ນກໍຍ່າງໄປຫຼິ້ນນຳໝູ່ຫັ້ນ. ບໍ່ໄດ້ໃສ່ຫຍັງພໍມາກມາຍເນາະ ຄືວ່າ. ໂດຍ. ແທນໝູ່ເຈົ້າ ເອີ້ນໝູ່ເຈົ້າມາຢູ່ ໃຫ້ລາວມາ ອັນນີ້ດຽວຊິແນະນຳ ແລ້ວໃຫ້ລາວຊ່ອຍເຈົ້າອັນນີ້ຈັກໜ້ອຍນະ. ແຕ່ມື້ນີ້ກໍຊິບໍ່ທັນນະມື້ນີ້. ບໍ່ ອັນຕໍ່ມຸງອັນນີ້ນະ ຈັ່ງວ່າກັນ ແລ້ວແຕ່ຊຸມເຈົ້າອັນນັ້ນນະ. ໂດຍ. ມັນບໍ່ເຊີງຊິໃຫ້ລາວຕິດຕັ້ງໂຊລາເຊວຫັ້ນນະ. ອັນເອີ້ນລາວມາຢູ່ຫັ້ນ. ອ່ະ ວາງນີ້ກ່ອນ. ໂອເຄ ເອົາ ໄດ້ເອີ້ນລາວມາຢູ່. ເອົາວາງໄວ້ກ່ອນກໍໄດ້. ເດໆ ອ້າຍມາພີ້ ອ້າຍ. ມາແລ້ວບໍ່? ໂອເຄ ໄປ ເຈົ້າຂຶ້ນມານັ່ງເທິງພີ້ກໍໄດ້ ໝ່ອງເກົ່າພີ້ລະ. ພີ່ ອ້າຍມາພີ້ເຈົ້ານະ. ຮະ? ຫຍັງເກາະ? ບໍ່ ນີ້ເຮົາຈັບກ້ອງໃຫ້ເຮົາແດ່ແປັບໜຶ່ງຫັ້ນນະ. ເອົາ ໂດຍ ໂດຍ ເຫັນປະມານນີ້ແຫຼະ ເນາະ. ໂດຍ ໂດຍ ເອົາ ເພາະວ່າຊິແນະນຳບອກທາງລາວກ່ອນຫັ້ນນະ. ນັ່ງກ່ອນຊະເນາະ. ອັນຢູ່ນີ້ກໍມີແຕ່ອັນໄຟສາຍນັ້ນບໍ່ ເຈົ້າເວົ້ານະ? ໂດຍ ແມ່ນລະ. ຂ້ອຍມາຫາເຈົ້າເທື່ອໜຶ່ງນີ້ເດ້ ມາມື້ນັ້ນບໍ່ເຈີເຈົ້າ ໄປໃສມື້ນັ້ນ? ຫຼັງຈາກມາມອບເຂົ້າໃຫ້ແລ້ວ ຕື່ນມາແລ້ວ ມື້ນັ້ນນະເຈົ້າໄປໃສ? ໄປບ້ານພໍ່ບໍ່? ໂດຍ ແມ່ນ. ພໍໄດ້ຊະເນາະ ມາແລ້ວບໍ່ເຫັນ ວ່າຊິເອົານີ້ແຫຼະມາມອບໃຫ້ ມື້ນັ້ນກໍເລີຍກັບເມືອຊື່ໆ. ເອົາ ພໍດີ ເອົາເຂົ້າລົງໄປສົ່ງພໍ່ແດ່. ອໍ ເຂົ້າບໍ່? ໂດຍ ກໍຄ່ຳເຕີບແລ້ວ ໄດ້ມາ. ເນາະ ອັນນີ້ທາງເອື້ອຍເພິ່ນວ່າຢາກໃຫ້ໄດ້ສົ້ງໃໝ່ງາມໆ. ໂດຍ. ນີ້ສົ້ງກະຊົງ ເຫັນເຈົ້າມັກໃສ່ໄປຊີ້ ກໍເລີຍເອົາແບບນີ້ມາໃຫ້. ໂດຍ. ເນາະ ນີ້ແຫຼະພີ່ນ້ອງ ມັນໃສ່ງ່າຍ. ເອົາ ລອງຫວາຍເບິ່ງຢູ່ຫາ ຄັກຢູ່ບໍ່? ໃໝ່ເດ້ນີ້ ມີຢູ່ສອງໂຕ ໃສ່ນອນເນາະ. ໂດຍ. ເອົາ ນິ້ມໆ ແລ້ວກໍມີເສື້ອ ເສື້ອກິລານີ້ມັນຊັກງ່າຍ ແລ້ວກໍແຫ້ງງ່າຍ ເສື້ອນີ້ນະ ບໍ່ຄືເສື້ອຍືດ ເສື້ອໂຕນີ້ນີ້ ພໍດີບໍ່? ເຈົ້າລອງສວມເບິ່ງຢູ່ຫາ ນີ້ໃສ່ເສື້ອໂຕນີ້ກ່ອນ ເສື້ອນີ້ ລອງສວມເບິ່ງ ແທກເບິ່ງກໍໄດ້. ບໍ່ ລອງສວມເບິ່ງໂລດ ແທກມັນບໍ່ຮູ້ຫຼອກ ສວມເບິ່ງໂລດ. ເອົາຫັ້ນແຫຼະ ສວມໂລດ. ມັນຊິເປັນຈັ່ງໃດຫັ້ນນະ? ພໍດີຢູ່ບໍ່? ພໍດີບໍ່? ຮັດຢູ່ບໍ່? ກໍທຳມະດາ ພໍດີເນາະ. ໂດຍ ແມ່ນລະ. ໂອ້ ພໍດີ ງາມໆເນາະ. ໂອເຄ ເອົາຊະ ວ່າມີສອງໂຕນີ້ ໂຕນີ້ນຳ. ໂດຍ ສີນີ້ສີບານບຽວແດ່ຈັກໜ້ອຍ ສີນີ້ສີງາມແດ່ຈັກໜ້ອຍ. ມັນສ່ຳກັນນະ ໄດ້ແລ້ວ. ແມ່ນ ໄຊດຽວກັນ. ໂດຍ. ອ່ະ ຫັ້ນແຫຼະພີ່ນ້ອງເນາະ ແລ້ວກະໂຕນີ້ແຫຼະນີ້ ໃຫຍ່ແຮງອີ່ຫຼໍເດ້ນີ້ນະ. ຈັດແຈງເອົາເອງເດີ. ຄະນະກັນກັບອ້າຍລາວນີ້ແຫຼະ ໝູ່ທີ່ວ່າມາເຮັດນຳກັນຫັ້ນແຫຼະເດີ. ໂດຍ. ເພາະວ່າມັນໃຫຍ່ແຮງເດ້ພີ່ນ້ອງ ຊື້ມາໃຫ້ລາວນີ້ເບິດໄປ ໂອ້ 500,000 ປາຍພຸ້ນເດ້ນີ້ນະ. ນີ້ ອາດຈະເຫຼືອຢູ່ບໍ່ຈັກ ເຈົ້າເຮັດແລ້ວ ແລ້ວກໍເກັບໄວ້ນຳເນາະ. ໂດຍ. ວ່າມັນ 10 ຄູນ 10 ຫັ້ນນະພີ່ນ້ອງເອີຍ ເພິ່ນຊິເວົ້າ 10 ຄູນ 10 ໃຫຍ່ແຮງ ປະມານສີ່ຫຼ່ຽມຫັ້ນແຫຼະເນາະ. 10 ຄູນ 10 ມັນກໍຢູ່ພໍ. ປຸກ ເວົ້າງ່າຍໆຄືວ່າ ຢ່າງນ້ອງວ່າ ປຽງປົກຕູບນີ້ຄົງຊີວິດເລີຍ. ວິດຫັ້ນແຫຼະ ມັນໃຫຍ່ເດ້ວ່າ ປຸກຕູບຫັ້ນແຫຼະ ງຸ່ມເລີຍແຫຼະ ຈັ່ງໄປປາດຊຽນເອົາເນາະ. ໂດຍ. ປາດເອົາເດີ. ເອົາ ແລ້ວກໍປີ້ງໄກ່. ໂດຍ. ອັນນີ້ດຽວເຊິ່ງຊິຕໍ່ໃຫ້ເບິ່ງກ່ອນ ຫຼອກໂຊລາເຊວເດີ ພໍໄດ້ຮຸ່ງ ພໍໄດ້ງຽງ. ບັດອັນວ່າອັນນັ້ນແລ້ວຈັ່ງໃຫ້ເອົາຂຶ້ນໄປໄວ້ຫຼັງຄາແຜ່ນມັນເດີ. ໂດຍ. ງ່າຍເດີ. ອັນນີ້ກໍ 500,000 ອັນນີ້ພີ່ນ້ອງ 500,000 ປາຍ ຫຼອກນ້ອຍໆນີ້ກໍ ນີ້ແຫຼະ 200 ວັດ. ອັນນີ້ມີຣີໂມດນຳອັນນີ້ເດີ. ໂດຍ. ນີ້ແຈນັ້ນບໍ່ໄດ້ໃຊ້ຫຼອກ ອັນນັ້ນນະ ເອົາໄວ້ຕົວນັ້ນແບບລູກຕູ້ ອັນເຂົາເຈົ້າຍິງເຂົ້າ ແບບຝາຜະໜັງແບບປູນອັນນັ້ນນະ. ຂາມັນຢູ່ນີ້ເດີ. ຂາມັນຢູ່ນີ້. ບັດບໍ່ແລ້ວເຈົ້າຈັ່ງຈັບໃສ່ຢູ່ນີ້ເດີ. ດຽວຊິລອງສຽບມັນກ່ອນ. ແຕ່ວ່າທາງຮ້ານເພິ່ນ ອັນນີ້ແລ້ວ ເພິ່ນລອງໃຫ້ເບິ່ງແລ້ວພີ່ນ້ອງ. ຮຸ່ງຄັກ. ຄັນວ່າເຈົ້າເຮັດບໍ່ໄດ້ແລ້ວ ເຈົ້າບອກໝູ່ເຈົ້າແລ້ວຂຶ້ນມັດຢູ່ເທິງຫຼັງຄາເດີ. ໂດຍ. ເພາະວ່າແຜ່ນໂຕນີ້ມັນຕ້ອງຖືກແສງແດດຢ່າງດຽວໄດ໋. ມຸງຫຼັງຄາ ດຽວກໍຫາແນວມັດໄວ້ ຢ້ານລົມພັດປິວ. ເບິ່ງບາດນີ້ເດ້ ໂຕນີ້ນະ ບອກລາວນີ້ເດີອ້າຍເດີ ໂຕ ON ນີ້ ໂຕເປີດອັນນີ້ ໂຕນີ້ນະປິດນີ້ ນີ້ ໂຕນີ້ເປີດ ນີ້ເດ້ ໂອເຄ ໄດ້ແລ້ວນີ້ເນາະ ມີແຕ່ອັນນີ້ແຫຼະ ເກັບຣີໂມດໄວ້ເດີ ບໍ່ແວງເດີ. ດຽວໃຫ້ທາງໝູ່ເຈົ້າແນະນຳບອກເພີ່ມເຕີມອີກເນາະ. ໂດຍ. ເອົາ ອັນນັ້ນຄັກແລ້ວບັດນີ້ພີ່ນ້ອງເອີຍ ແລ້ວກະຕະປູບໍ່ໄດ້ມີເດ້ເນາະ. ບໍ່ມີຫຍັງ ຄ້ອນກໍບໍ່ມີ ເພາະວ່າບໍ່ຊຽງລືມຊື້ຕະປູມາ ມີແຕ່ວ່າເດືອນແລກດຽວຊິເອົາມອບເງິນໄວ້ໃຫ້ ແລ້ວເຈົ້າໄປຊື້ເອົາເອງຕະປູເດີ. ໂດຍ ໂດຍ. ກັບຄ້ອນກໍໄດ້ ຄ້ອນຕີເນາະ. ໂດຍ. ຮ້ານຫວຽດໃນບ້ານນີ້ຊິມີຢູ່. ມີຢູ່ບໍ່ຮ້ານຫວຽດ? ໂດຍ. ອໍ ເອົາ ເອົາລະພີ່ນ້ອງເອີຍ ກະຊື້ເຄື່ອງຂອງທັງເບິດທັງມວນເນາະ ອັນນີ້ກະເບິດໄປ ອັນນີ້ 550,000 ແລ້ວກະໄຟຕາງນີ້ກະ 500,000 ອັນນີ້ກະ 400,000 ເນາະ 440,000 ເພາະມັນໃຫຍ່ແຮງໂຕນີ້ນະ ຕອນທີແລກວ່າຊິເອົາຜ້າກະຈາດ ບັດວ່າບໍ່ຢາກໄດ້ບາດນີ້ເນາະ. ປວກ ປວກກິນ ປວກກິນ. ມີແຕ່ວ່າເອົາໂຕນີ້ແລ້ວເນາະ. ກັບເສື້ອຜ້າໜ້າແພ ກັບປີ້ງກອກປີ້ງໄກ່ພີ່ນ້ອງເອີຍ. ຄືຜ້າຢາງໂຕເຄີຍແອ້ມນະ ຕັ້ງແຕ່ມາຢູ່ ໂຕນີ້ຫາແອ້ມນັ້ນແຫຼະ ໂຕແປ້ນນີ້ໂຄະບໍ່ແຫຼະ. ໂດຍ. ໂຕແປ້ນນີ້. ອັນນີ້ກໍມີແຕ່ວ່າແນວຕໍ່ເຕີມໄປ ດຽວນັ້ນ ດຽວບໍ່ຊຽງຊິມາເບິ່ງນຳອີກເທື່ອໜຶ່ງເດີ. ໂດຍ. ອັນນີ້ກໍຊຸມເຈົ້າພາກັນຈັດແຈງໄດ້ໂລດ ອັນນີ້ກໍອັນເອົາຂຶ້ນໃຫ້ລາວແດ່ເດີບ່າວເດີ ເອົາຂຶ້ນໄປເທິງພຸ້ນແຫຼະ ຫາແນວມັດໃສ່ ບັດນີ້ໃນຫ້ອງນອນເຈົ້າຊິມັດໃສ່ແຈໃດໝ່ອງໃດກໍ ໂດຍ. ຕາມທີ່ສະດວກສະບາຍເນາະ. ໂດຍ. ເອົາ ອັນນີ້ເງິນຈຳນວນທີ່ເຫຼືອ ອັນບໍ່ຊຽງຊື້ເຄື່ອງຂອງເດີ ໂດຍ ແລ້ວໄປຊື້ຕະປູ ແລ້ວກໍຊື້ຄ້ອນຕີຫຍັງກໍໄດ້ເດີ ບໍ່ແວງເດີ ໂດຍ ໂດຍ ອ່ະ ຕາມນັ້ນແຫຼະພີ່ນ້ອງເອີຍເນາະ ເອົາ ມີແຕ່ວ່າຫັ້ນແຫຼະ ບໍ່ຊຽງຊິໄດ້ເດີນທາງກ່ອນ ແລ້ວກໍເຈົ້າຈັດແຈງເອງເດີ ບໍ່ແວງເດີ ໂດຍ ໂດຍ ເອົາ ມີແຕ່ວ່ານົບມື ແລ້ວກໍຝາກຂອບມຸກຂອບໃຈທາງອັນເອື້ອຍເພິ່ນແດ່ເນາະ ໃຫ້ອວຍພອນອວຍໄຊໃຫ້ເພິ່ນຄືເກົ່າແດ່ ເອົາ ໂດຍ ໂດຍ ສາທຸ ນ້ອງກໍຂໍຂອບມຸກຂອບໃຈເອື້ອຍ ທີ່ໃຈດີຫຼາຍໆເດີ ຂໍໃຫ້ເອື້ອຍມີແຕ່ສິ່ງດີໆເຂົ້າມາໃນຊີວິດ ສາທຸເດີເອື້ອຍເດີ ນ້ອງກໍຫູຕາບໍ່ແຈ້ງບໍ່ໃສ ຄືໝູ່ຄືຄູ່ ຊິໄປໃສມາໃສກໍຍາກ ຂໍໃຫ້ເອື້ອຍຈະເລີນ ຈະເລີນ ສາທຸເດີເອື້ອຍ ໂອ້ຍ ເອົາ ຫັ້ນແຫຼະພີ່ນ້ອງເນາະ ກະຂອບມຸກຂອບໃຈທາງເອື້ອຍເພິ່ນຫຼາຍໆເນາະ ທາງພີ່ອ້ອມພີ່ນ້ອງເນາະ ຈາກປະເທດເກົາຫຼີເນາະ ພີ່ຄົນເກົ່າຄົນເດີມທີ່ຊື້ເຂົ້າສານອາຫານແຫ້ງມາໃຫ້ມື້ນັ້ນແຫຼະເນາະ ໂດຍ ໄປຊະເດີ ກັບກ່ອນບັດນີ້ເດີ ບໍ່ແວງເດີ ໂດຍ ໂດຍ ໂອ້ຍ ເອົາ ສະບາຍດີເນາະ ສະບາຍດີ ໂດຍ ອ່ະ ນີ້ເນາະ ກໍດຽວຊິມາຢ້ຽມຢາມອັບເດດເບິ່ງນຳກັນ ຫຼັງຈາກວ່າໃສ່ໂຕນີ້ເນາະ ໂດຍ ໃສ່ກະຈາດນີ້ແຫຼະ ພາກັນຄ່ອຍເຮັດກໍໄດ້ບັດນີ້ເດີ ບໍ່ລີບກໍໄດ້ຫຼອກ ແຕ່ວ່າປ່ຽນແປງເອົາໄດ້ ຄືເວົ້ານັ້ນເນາະ ມັນຜຸມັນພັງແຫຼະ ເພາະມັນໜາຢູ່ນັ້ນຢູ່ຫຼອກ ໂອເຄ ເອົາມາ ອ່ະ ໂອ້ຍ ຢ້ານຈະໄດ້ໂອບເລີຍ ແລ້ວກໍມັນໃຫຍ່ເນາະ ຮະ ຢ້ານໂອບເລີຍຈັກ ພໍໃສ່ແອ້ວຜານີ້ລະ ຮະ ຕັດເອົາ ເອົາແຫກເອົາຫັ້ນແຫຼະ ຕົວໃດອັນນັ້ນກໍ ເພາະມັນຫຼາຍແລ້ວມັນໃຫຍ່ເດ້ ແຫກຍາວແລ້ວເຮົາຈະພັບເຄິ່ງເອົາ ແມ່ນ ພັບເຄິ່ງເອົາ ເຮັດສອງຊັ້ນເອົາ ຈັ່ງໜາ ໂດຍ ໂດຍ ໄປຫັ້ນແຫຼະເດີ ຈັດແຈງເອົາ ຄ່ອຍເຮັດເອົາ ເອົາ ໄດ້ຢູ່ໄດ້ກິນກັນແຫຼະເນາະ ໂອ້ຍເນາະ ດີແຕ່ວ່າມີໝູ່ມານຳເນາະ ພໍໄດ້ບໍ່ງຽບບໍ່ເຫງົາ ໂດຍ ເນາະ ເອົາ ເອົາລະພີ່ນ້ອງເນາະ ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງ FC ເຮົາໄປອີກຄືເກົ່າຄືເດີມເດີເນາະ ເດີນທາງໄປຕໍ່ອີກກ່ອນ ບາດນີ້ພີ່ນ້ອງເນາະ ກໍນີ້ແຫຼະພີ່ນ້ອງ ເຂດຂອງທາງບ່າວແວງເນາະ ພີ່ນ້ອງເນາະ ກໍຢູ່ຄົນດຽວກິນຄົນດຽວເນາະ ແຕ່ວ່າຊ່ວງນີ້ກໍມີເຂົ້າສານອາຫານແຫ້ງແນວຢູ່ແນວກິນເນາະ ທາງເອື້ອຍເພິ່ນໄດ້ຊ່ວຍເຫຼືອເບື້ອງຕົ້ນ ກໍຖືວ່າ ໂອ້ ດີຂຶ້ນຫຼາຍບາດນີ້ພີ່ນ້ອງເນາະ ເອົາ ມີແຕ່ວ່າຈັ່ງມາຢ້ຽມມາຢາມ ອັບເດດຖາມຂ່າວເບິ່ງນຳກັນເນາະ ສຳລັບທາງນ້ອງແວງເນາະ ເພິ່ນຊິໄດ້ຕິດຝາຕັ້ງ ແລ້ວກໍບໍ່ຊຽງກໍແນະນຳບອກທາງໝູ່ຄູ່ລາວຫັ້ນແຫຼະພີ່ນ້ອງເອີຍ ໃຫ້ໃສ່ແຜງໂຊລາເຊວຂຶ້ນໄວ້ເທິງຫຼັງຄາພຸ້ນເນາະ ໃຫ້ມັນຮັບແສງອາກາດແສງອາທິດ ພໍໄດ້ມັນຮຸ່ງມັນເຮືອງແດ່ເນາະ ໄປເນາະ ຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ຢູ່ປະເທດເກົາຫຼີເນາະ ພີ່ນ້ອງເນາະ ເອົາ ຈັ່ງໃດກໍຂໍໃຫ້ເອື້ອຍເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເອື້ອຍເນາະ ພ້ອມຄອບຄົວ ຢູ່ເຮັດວຽກເຮັດງານກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍ ຄິດສິ່ງໃດກໍຂໍໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະກໍໃນຄອບຄົວເນາະ ເອົາ ຈະເລີນໃນໜ້າທີ່ການງານ ສາທຸເນາະ ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ດຽວພົບເຈີກັນໃນຄລິບໜ້າເນາະ ສະບາຍດີ.